ສະບາຍດີພີ່ນ້ອງ, ມື້ນີ້ອຶ່ງພາມາຊົມບັນຍາກາດພີ່ນ້ອງ. ນີ້ ຕະກີ້ອຶ່ງ ຕອນຮຽນພີ່ນ້ອງ ອຶ່ງໄດ້ມາຮຽນຢູ່ນີ້ບ້ານໜອງຫີນເນາະພີ່ນ້ອງເນາະ, ເພາະວ່າຕອນນັ້ນໂຮງຮຽນ ອຶ່ງຈົບມາຈາກນັ້ນກໍມາຮຽນຢູ່ນີ້ ມາຮຽນຢູ່ບ້ານໜອງຫີນພີ່ນ້ອງ. ຕອນນັ້ນກໍຄືອຶ່ງທຸກຍາກແຮງ, ຄິດໄປຄິດມາກໍບໍ່ຮູ້ ແບບເຮົາຄິດບໍ່ອອກເລີຍວ່າເຮົາຄືຍ່າງມາເຖິງຈຸດນີ້ໄດ້, ເຮົາກໍຖືວ່າເກັ່ງຫຼາຍເຕີບພີ່ນ້ອງ ຍ່າງມາຮອດຈຸດໆນີ້ໄດ້ ເພາະວ່າຜົວເປັນຄົນຊ່ອຍຊູພີ່ນ້ອງ ຈົນມາຮອດບັດນີ້. ບໍ່ເຖິງຂັ້ນວ່າລວຍ ແຕ່ວ່າມັນກໍພໍຢູ່ພໍກິນ ເພາະວ່າຕອນອຶ່ງຮຽນ ອຶ່ງລຳບາກແຮງພີ່ນ້ອງ ຈົນຊິບໍ່ມີໃຜຢາກຄົບອຶ່ງ ເພາະວ່າຄອບຄົວອຶ່ງກໍທຸກຍາກພີ່ນ້ອງ. ຄືພໍ່ແມ່ຄົນອື່ນເຂົາກໍມີລົດວີໂກ້ ລົດນັ້ນລົດນີ້ ແຕ່ວ່າຄອບຄົວອຶ່ງມີແຄ່ລົດຈັກຫ້າງຄັນດຽວພີ່ນ້ອງ. ກໍຄືທຸກເທື່ອທີ່ພໍ່ມາສົ່ງກະຢາກອາຍໝູ່ ແຕ່ວ່າມັນກະທຸກຍາກ ເຮົາກະແບບໃຊ້ຊີວິດລຳບາກແຮງຫັ້ນນະພີ່ນ້ອງ. ອຶ່ງເວົ້າບໍ່ອອກເລີຍ ອຶ່ງກໍຄິດບໍ່ຝັນວ່າອຶ່ງຊິມາຮອດມື້ນີ້ ແລ້ວກະກັບມາບ່ອນນີ້ຄືເກົ່າ. ຄິດຮອດແຮງພີ່ນ້ອງ ຮູ້ສຶກວ່າແບບມັນກະຄິດຮອດບັນຍາກາດເກົ່າໆນະພີ່ນ້ອງ. ຄິດຮອດບັນຍາກາດເກົ່າໆ ຄືຕະກີ້ອຶ່ງກະທຸກ ແຕ່ວ່າມາພໍຕອນນີ້ເຮົາກໍພໍຢູ່ພໍກິນ ກັບມາຢຽບນີ້ກະຄືຈັ່ງວ່າມັນຄິດຮອດເນາະ ຄິດຮອດໝູ່ຄູ່ທີ່ເຄີຍຮຽນນຳກັນຫັ້ນແຫຼະພີ່ນ້ອງ. ນີ້ບັນຍາກາດໂຮງຮຽນພີ່ນ້ອງງາມແຮງ ບັນຍາກາດດີ. ແຕ່ຍັງນ້ອຍອີ່ພໍ່ຊິສອນອຶ່ງມາສົ່ງຢູ່ນີ້ ຂີ່ສາມເດັ່ງມາ ແລ້ວກໍມາສົ່ງຢູ່ນີ້. ແຕ່ຍັງນ້ອຍອຶ່ງນີ້ລຳບາກສຸດໆເລີຍພີ່ນ້ອງ. ພໍ່ແມ່ນີ້ແບບບໍ່ມີຄືຄົນອື່ນເຂົານະພີ່ນ້ອງ, ແຄ່ຊຸດກິລາ ຊຸດກິລາມາໂຮງຮຽນນີ້ ອຶ່ງກໍຍັງບໍ່ມີຄືຄົນອື່ນ ໃສ່ຄືຄົນອື່ນບໍ່ໄດ້ ເພາະວ່າມັນແພງ ອຶ່ງກໍຕ້ອງໃສ່ລາຄາຖືກໆ ພີ່ນ້ອງ. ນີ້ແຫຼະ ຄິດມາແລ້ວນ້ຳຕາຊິໄຫຼພີ່ນ້ອງເອີຍ. ນີ້ແຫຼະ ມາຖ່າຍໃຫ້ເບິ່ງເດີພີ່ນ້ອງເດີ. ຂໍຕົວໄປກ່ອນ ບາຍບາຍ.